ດ້ານຫຼັງເຮົານີ້ກໍຄືບ້ານຂອງນາງສຸຊາດາ ເປັນຂອງພໍ່ຂອງແມ່ລາວເນາະ. ຄືເຂດສະຖານທີ່ນີ້ເອີ້ນວ່າຕຳບົນອຸລຸເວລາເສນານິຄົມ ແລ້ວກໍພໍ່ຂອງນາງສຸຊາດານີ້ກໍຊື່ວ່າເສນີຍະ ເປັນຈອມທັບ ເປັນແມ່ທັບຂອງຕຳບົນອຸລຸເວລາເສນານິຄົມ ເປັນຜູ້ຄວບຄຸມທະຫານນະ ເປັນກອງທັບ. ເພາະສະນັ້ນນາງສຸຊາດານີ້ກໍເປັນລູກຂອງແມ່ທັບນະ. ນາງສຸຊາດານີ້ມີຄວາມກ່ຽວເນື່ອງກັບພະສຳມາສຳພຸດທະເຈົ້າຈັ່ງໃດ? ເປັນຜູ້ຖວາຍເຂົ້າມັດທຸປາຍາດແກ່ພະສຳມາສຳພຸດທະເຈົ້ານະ. ຫຼັງຈາກທີ່ພະສຳມາສຳພຸດທະເຈົ້າ ເພິ່ນເຫັນວ່າການທໍລະມານຕົນຢູ່ທີ່ດົງຄະສິລິທີ່ເຮົາຜ່ານມານັ້ນ ກະວ່າບໍ່ແມ່ນຫົນທາງພົ້ນທຸກ ກະເລີຍຫັນມາບຳເພັນທາງສາຍກາງ ບຳເພັນພຽນທາງໃຈ. ຫຼັງຈາກນັ້ນພະອົງກະສະເດັດມາເນາະ ມາບິນທະບາດມາຫຍັງ ແລ້ວກະມື້ນັ້ນ ກ່ອນຊິຕັດສະຮູ້ ກໍຄືວັນຂຶ້ນ 15 ຄ່ຳ ເດືອນຫຍັງ? ເດືອນ 6 ເອີ້ນອີກຢ່າງໜຶ່ງວ່າວັນຫຍັງ? ວິສາຂະ. ວັນວິສາຂະ. ເພິ່ນກໍມາປະທັບນັ່ງຢູ່ທີ່ໃຕ້ຕົ້ນໄຊ ຕົ້ນໄຊຈະຢູ່ທາງພຸ້ນ ເອີ້ນຊື່ວ່າຕົ້ນອາສະປະລານິໂຄດນະ ຕົ້ນອາສະປະລານິໂຄດ. ບາດທີນີ້ ເພິ່ນກໍປະທັບນັ່ງຢູ່ຫັ້ນ ແລ້ວນາງສຸຊາດານີ້ເນາະ ກໍເກີດຢູ່ບ່ອນນີ້ ເກີດຢູ່ບ່ອນນີ້ ໃຫຍ່ຢູ່ບ່ອນນີ້. ຕອນຍັງນ້ອຍນີ້ ນາງສຸຊາດາກໍມັກຈະໄປຫຼິ້ນໄປຫຍັງຢູ່ບ່ອນນັ້ນ ຕົ້ນອາສະປະລານິໂຄດ. ເປັນຫຍັງຄືຊື່ວ່າອາສະປະລານິໂຄດ? ຄົນລ້ຽງແບ້ມັກຈະໄປພັກອາໄສຢູ່. ອາສະນີ້ແປວ່າແບ້ ແປວ່າແບ້ ແປວ່າແພະ. ປາລະກໍແປວ່າຮັກສາ. ອາສະປະລານິໂຄດກໍຕົ້ນໄຊເປັນທີ່ຢູ່ຂອງພວກລ້ຽງແບ້ ຄົນລ້ຽງແບ້ ມັນຮົ່ມເດ້ເນາະ ລ້ຽງ ມັນແດດມັນຫຍັງກໍເຂົ້າໄປພັກເຊົາ. ແລ້ວບ່ອນນັ້ນມັນກໍເປັນຕົ້ນໄຊໃຫຍ່ ຕົ້ນໄມ້ໃຫຍ່. ຕາມຄວາມເຊື່ອຂອງເຂົາ ເຂົາກໍວ່າ ຕົ້ນໄມ້ໃຫຍ່ມັນກໍຕ້ອງມີຜີນະ. ເຮົາກໍໄດ້ຍິນຄຳໂບລານເພິ່ນເວົ້າເນາະ ຕົ້ນໄມ້ໃຫຍ່ຕ້ອງມີຜີ ສາວຜູ້ດີຕ້ອງມີຊູ້ ຄັນບໍ່ມີຊູ້ແລ້ວ ຂວາງຕາຍ ຟ້າຊິຜ່າ ເພິ່ນວ່າ. ທີນີ້ເຂົາກໍເຊື່ອເນາະວ່າຕ້ອງມີເທວະດາ. ບາດທີນີ້ເຂົາກໍຈະມັກຈະໄປບົນບານສານກ່າວນະ ໄປບົນບານສານກ່າວ ໄປຂໍພອນ. ນາງສຸຊາດານີ້ກໍໄປບົນບານສານກ່າວຂໍພອນຄືກັນ. ລາວຂໍຫຍັງ? ລາວຂໍພອນຢູ່ສອງປະການ ສອງປະການ. ປະການທີໜຶ່ງ ຂໍໃຫ້ໄດ້ສາມີທີ່ມີບຸນຍາບາລະມີ ແລ້ວກໍມີຊັບສົມບັດ ມີຖານະສະເໝີກັບເຈົ້າຂອງ. ປະການທີສອງ ເມື່ອມີສາມີແລ້ວກໍຖ້າໄດ້ລູກ ຂໍໃຫ້ໄດ້ລູກຜູ້ທຳອິດນີ້ເປັນຜູ້ຊາຍ. ລາວຂໍພອນສອງປະການນະ. ຕໍ່ມາລາວກໍໄດ້ອາຍຸ 16 ປີເນາະ. ຄົນອິນເດຍສະໄໝແຕ່ກ່ອນອາຍຸ 16 ປີນີ້ແຕ່ງງານແລ້ວເດ້ນະ. ແຕ່ກີ້ກໍແຕ່ງງານ ແຕ່ງງານກັບລູກຊາຍຂອງເສດຖີຢູ່ເມືອງພາລານະສີ. ເມືອງພາລານະສີຢູ່ໃສ? ຫ່າງໄກຈາກນີ້ໄປ 200 ກວ່າກິໂລແມັດ 240 ກິໂລແມັດ. ຢູ່ບ່ອນສະແດງປະຖົມມະເທສະໜາຢູ່ພຸ້ນລະ ທີ່ເຊິ່ງເຮົາຈະໄປ ເຮົາຈະໄດ້ໄປຢູ່. ກະແຕ່ງງານກັບລູກຊາຍຂອງເສດຖີຊາວເມືອງພາລານະສີ. ພໍແຕ່ງງານແລ້ວ ກໍໄປຢູ່ບ້ານຂອງສາມີຢູ່ທີ່ເມືອງພາລານະສີ. ໃນສະໄໝພຸດທະການນັ້ນ ຜູ້ຊາຍກໍໄປແຕ່ງຜູ້ຍິງຕາມປົກກະຕິນີ້ແຫຼະ, ແຕ່ວ່າຈັກມາປ່ຽນຕອນໃດ, ປັດຈຸບັນນີ້ຜູ້ຍິງໄປແຕ່ງຜູ້ຊາຍເນາະ. ບາດທີນີ້ກໍຢູ່ພຸ້ນ ລາວກໍໄດ້ແຕ່ງງານຈົນໄດ້ລູກເດ້ ໄດ້ລູກກໍໄດ້ລູກຜູ້ຊາຍ. ລູກຂອງລາວຄືຍະສະ ຊື່ວ່າຍະສະນະ ຍະສະກຸນລະບຸດຫັ້ນນະ. ດຽວເຮົາກໍຈະໄດ້ຟັງປະຫວັດຢູ່ດອກເນາະ. ພໍໄດ້ລູກແລ້ວ ການເວລາກໍຜ່ານໄປ ຜ່ານໄປ ລາວກະຈັ່ງຄ່ອຍຄິດພໍ້ນະ ຂ້ອຍຄິດພໍ້ວ່າ ໂອ້ ລາວໄດ້ບົນບານສານກ່າວໄວ້ ການເວລາຜ່ານໄປຕັ້ງ 20 ປີເນາະ ລາວບົນບານສານກ່າວໄວ້ວ່າ ລາວຈະມາແກ້ບົນຫັ້ນນະ ລາວກໍລືມເນາະ ຈົນເວລາຜ່ານໄປ 20 ປີ ລາວກໍຄິດພໍ້ ລາວຄິດພໍ້ ລາວກໍເລີຍເດີນທາງມາເນາະ ພ້ອມບໍລິວານ ເດີນທາງມາແຕ່ເມືອງພາລານະສີມາຫັ້ນນະ ມາບາດທີນີ້ ລາວກໍມາກະກຽມເຂົ້າມະທຸປາຍາດ ເຂົ້າມະທຸປາຍາດ ເຂົ້າມະທຸປາຍາດນີ້ເປັນອາຫານທີ່ປານີດເນາະ ເປັນອາຫານທີ່ປານີດ ເຮັດມາຈາກນົມງົວ ເຂົ້າປະສົມນົມງົວນະ ປະສົມນ້ຳເຜິ້ງ ແລ້ວກະເຄື່ອງປຸງຫຼາຍຢ່າງ ປະສົມພວກງາ ພວກອີ່ຫຍັງຕ່າງໆນະ ດຽວເຮົາຈະໄດ້ກິນຢູ່ດອກ ແລ້ວຄັນຜູ້ໃດຢາກຈະຖວາຍເຂົ້າມະທຸປາຍາດກໍແຈ້ງໄດ້ ແຈ້ງບອກ ພະອາຈານເພິ່ນຈະໃຫ້ເຂົາ ສັ່ງໃຫ້ເຂົາມາໃຫ້ ແລ້ວເຮົາກໍເອົາໄປ ເຂົ້າໄປຖວາຍຢູ່ທີ່ຕົ້ນໂພ ແລ້ວກໍທີ່ພຸດທະເມດຕາ ພະພຸດທະຮູບພຸດທະເມດຕາ ຕອນເຊົ້າກໍພາກັນໄປຖວາຍ ພິທີໄປຖວາຍເຂົ້າມະທຸປາຍາດເນາະ ແລ້ວກໍຫຼັງຈາກຖວາຍແລ້ວ ເຮົາກໍເອົາກັບຄືນມາ ແລ້ວກໍມາກິນ ມາລອງເບິ່ງເນາະ ກໍຈະໄດ້ກິນເຂົ້າມະທຸປາຍາດ. ທີນີ້ມື້ນັ້ນນະ ນາງກໍຕຽມການເນາະ. ທີນີ້ຂັ້ນຕອນການເຮັດນີ້ເຮັດຈັ່ງໃດ ເຂົ້າມະທຸປາຍາດໃນຄັ້ງພຸດທະການ? ເອົາແມ່ງົວ 1000 ໂຕ ໄປລ້ຽງຢູ່ສວນຜັກຄະ. ຮູ້ຈັກຜັກຄະຢູ່ເນາະ? ຜັກຄະມັນຈະຫອມ ບາງຄົນບໍ່ມັກກໍເໝັນ. ແກງໃສ່ແກງໜໍ່ໄມ້ນີ້ ໂອ້ຍ ຄັກຄືຫຍັງນີ້ເນາະ. ໃສ່ໝາກພິກຫຼໍອີກເນາະ ຫຼືວ່າກິນກັບຕຳບັກຫຸ່ງກໍແຊບ ຍອດມັນນະ. ກໍເອົາໄປລ້ຽງໃຫ້ງົວນີ້ມັນກິນຍອດຜັກຄະ ງົວ 1000 ໂຕ. ຫຼັງຈາກນັ້ນກໍເອົາແມ່ງົວ ໃນບັນດາ 1000 ໂຕ ກໍແຍກອອກເປັນສອງສ່ວນນະ ກໍເອົາງົວ 500 ໂຕມາກິນນົມງົວ 500 ໂຕ ແລ້ວກໍແຍກອອກເປັນສອງສ່ວນອີກ ງົວ 250 ໂຕມາກິນນົມງົວ 250 ໂຕ ກໍແບ່ງໆໆໄປ ຈົນເຫຼືອແມ່ງົວແປດໂຕ ແລ້ວກໍມາລີດເອົານົມ ມາຫຸງມາຫຍັງເຮັດເປັນເຂົ້າມະທຸປາຍາດ. ພໍໄດ້ແປດໂຕແລ້ວເນາະ ແຕ່ວ່າມື້ນັ້ນກໍເປັນທີ່ອັດສະຈັນໃຈ ປາກົດວ່ານົມງົວແປດໂຕນັ້ນບໍ່ໄດ້ລີດ ມັນໄຫຼອອກມາເອງນະ ໄຫຼອອກມາ. ກໍນາງກໍຮູ້ສຶກວ່າເປັນທີ່ອັດສະຈັນໃຈ. ຫຼັງຈາກນັ້ນກໍກໍ່ໄຟຂຶ້ນນະ ເອົາໝໍ້ມາຄ້າງ ມາຫຸງມາຫຍັງ ແລ້ວກໍເກີດເຫດການອັດສະຈັນຫຼາຍຢ່າງເນາະ. ນ້ຳທີ່ມັນຟົດເດືອດໆຫັ້ນນະ ມັນເປັນຟອງຂຶ້ນ ປູມປາກຂຶ້ນມານະ ແຕ່ມັນບໍ່ລົ້ນຂອບປາກ ແລ້ວກໍບໍ່ເຮ່ຍບໍ່ຫຍັງຫັ້ນນະ. ແລ້ວເຫດການໃນມື້ນັ້ນນະ ເພິ່ນວ່າ ມີທ້າວມະຫາລາດທັງສີ່ນີ້ກໍລົງມາອາລັກຂາ ພວກເທວະດາໝື່ນຈັກກະວານນີ້ມາອາລັກຂາ ແລ້ວກໍນຳພວກລົດອັນເປັນທິບມາໃສ່ນະ ແລ້ວກະພວກພົມພວກຫຍັງກໍມາອາລັກຂາ ເພື່ອບໍ່ໃຫ້ຝຸ່ນຢູ່ໃນອາກາດຫຍັງມັນຕົກລົງໄປ ເວົ້າງ່າຍໆ ໃຫ້ມັນເປັນຂອງທີ່ບໍລິສຸດ ເພາະວ່ານາງຈະໄດ້ຖວາຍແກ່ພະໂພທິສັດ ເຊິ່ງຈະໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າໃນມື້ນັ້ນ. ນາງກໍເປັນທີ່ອັດສະຈັນໃຈ ກໍເຮັດໝົດຄືນໃນມື້ນັ້ນ ແລ້ວນາງກໍສັ່ງຄົນໃຊ້ບອກວ່າ ໃຫ້ໄປທຳຄວາມສະອາດຕົ້ນໄຊ ສະຖານທີ່ບ່ອນທີ່ນາງຈະເອົາເຂົ້າມະທຸປາຍາດໄປຖວາຍແກ່ເທວະດາ ເພາະວ່າຄວາມປາດຖະໜາຂອງລາວສຳເລັດເດ້. ປາກົດວ່າພະໂພທິສັດຂອງເຮົາກໍນັ່ງຢູ່ບ່ອນຫັ້ນ ແລ້ວກ່ອນວັນທີ່ຈະຕັດສະຮູ້ນີ້ນະ ສະລີລະຂອງພະສຳມາສຳພຸດທະເຈົ້າ ສະລີລະຂອງພະໂພທິສັດນັ້ນກໍຈະມີຜິວພັນວັນນະງົດງາມ ເປັ່ງແສງລັດສະໝີເໝືອນກັບທອງຄຳ. ຄົນໃຊ້ກໍໄປກໍເຫັນ ກໍຄິດວ່າ ໂອ້ຍ ເທວະດາເພິ່ນມານັ່ງຖ້າຮັບທານ ຮັບເຄື່ອງເສັ້ນໄຫວ້ ກໍຟ້າວແລ່ນມາບອກນາງສຸຊາດາ. ນາງສຸຊາດາຕອນນັ້ນມັນກໍແຈ້ງແລ້ວເນາະ. ນາງສຸຊາດານີ້ກໍດີອົກດີໃຈນະ ຟ້າວກະກຽມ ກໍເລີຍໃຫ້ເອົາຖາດທອງຄຳມາສອງໃບ ກໍເທເຂົ້າມະທຸປາຍາດໃສ່ ກໍເຕັມພໍດີ ແລ້ວກໍເອົາຖາດໃບໜຶ່ງ ແລ້ວກໍປົກປິດໄວ້ເນາະ ເພື່ອກັນຝຸ່ນກັນຫຍັງ ແລ້ວກໍນຳໄປຖວາຍພະໂພທິສັດຢູ່ທີ່ໃຕ້ຕົ້ນໄຊ ປະທັບນັ່ງໃຕ້ຕົ້ນໄຊ. ໄປ ພໍໄປນາງກໍເຫັນແບບ ໂອ້ ພະພຸດທະເຈົ້າເນາະ ຮູບງາມເດ້ ຜິວພັນວັນນະຜຸດຜ່ອງເໝືອນກັບທອງຄຳ. ນາງກໍເກີດຄວາມເຄົາລົບສັດທາ ແລະກະປະກອບກັບຄວາມປື້ມປີຕິດີໃຈ ທີ່ວ່າ ໂອ້ ເທວະດາມາຮັບທານຂອງເຮົາ. ນາງບໍ່ຮູ້ດອກວ່າເປັນພະໂພທິສັດຈະໄດ້ຕັດສະຮູ້ເປັນພະພຸດທະເຈົ້າ, ນາງເຂົ້າໃຈວ່າເປັນເທວະດາ. ກໍນ້ອມເຂົ້າໄປກາບ ແລ້ວກໍຖວາຍ. ແຕ່ວ່າໃນຕອນນັ້ນເນາະ ບາດຂອງພະສຳມາສຳພຸດທະເຈົ້າທີ່ພົມຖວາຍ ທີ່ຂັດຕິກາພົມຖວາຍຕອນມື້ສະເດັດອອກບວດນັ້ນ ມື້ນັ້ນກັບບາດນັ້ນກໍຫາຍໄປນະ ຫາຍໄປ. ບາດທີນີ້ພະພຸດທະເຈົ້າກໍບໍ່ມີບາດ ບາດທີນີ້ກໍເລີຍຕັດກັບນາງສຸຊາດາວ່າ ແລ້ວກໍສະແດງອາການວ່າບໍ່ມີພາຊະນະທີ່ຈະໃສ່ຫັ້ນນະ ກໍຊິເຮັດຈັ່ງໃດບາດນີ້ ກໍຊິຮັບດ້ວຍມືກໍບໍ່ໄດ້ເນາະ. ບາດທີນີ້ນາງກໍເລີຍວ່າ ຂ້ານ້ອຍຖວາຍພະອົງທັງຖາດເລີຍ ຖວາຍທັງຖາດທອງຄຳຫັ້ນນະ ແລ້ວແຕ່ພະອົງຈະເອົາໄປໃຊ້ສອຍ ຈະເອົາໄປຈັ່ງໃດກໍຕາມຄວາມປະສົງເລີຍ. ນາງກໍຖວາຍທັງຖາດເລີຍ. ພໍຖວາຍແລ້ວນາງກໍວ່າ ນາງກໍໃຫ້ພອນອີກເດ້. ນາງກໍເລົ່າເຖິງວ່າ ຄວາມປາດຖະໜາຂອງນາງສອງປະການນັ້ນນະ ໄດ້ສຳເລັດແລ້ວ. ແລ້ວກໍວ່າ ຄວາມປາດຖະໜາຂອງຂ້ານ້ອຍນີ້ສຳເລັດແລ້ວ ກໍຂໍໃຫ້ພະອົງນະ ກໍຈົ່ງສຳເລັດສົມຄວາມປາດຖະໜາເໝືອນກັນ ຊີ້ນະ ກໍໃຫ້ພອນນະ ຂໍໃຫ້ສຳເລັດສົມຄວາມປາດຖະໜາເໝືອນກັນ. ຫຼັງຈາກນັ້ນນາງກໍກາບແລ້ວກໍມານະ. ຫຼັງຈາກນັ້ນ ພະພຸດທະເຈົ້າກໍຖືຖາດທອງຄຳ ຂ້າມຝັ່ງແມ່ນ້ຳນິລັນຊະລາໄປ ວາງຖາດໄວ້ຢູ່ໃຕ້ຕົ້ນໄມ້ ຢູ່ອີກຝັ່ງພຸ້ນ ທາງຝັ່ງເຈດີພຸດທະຄະຍານະ. ແລ້ວກໍວາງໄວ້ ແລ້ວກໍຊົງສະໜານພະວໍລະກາຍ ກໍຄືອາບນ້ຳຢູ່ທີ່ແມ່ນ້ຳນິລັນຊະລາ. ທ່າທີ່ເພິ່ນສະເດັດຂ້າມກໍເອີ້ນວ່າທ່າສຸປະຕິດຖະ ແປວ່າຕັ້ງໄວ້ດີແລ້ວນະ. ຫຼັງຈາກອາບນ້ຳແລ້ວ ແລ້ວກໍມາປັ້ນເຂົ້າມະທຸປະຍາດນະ ປັ້ນ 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 ປັ້ນເປັນກ້ອນເປັນກ້ອນໄດ້ 49 ກ້ອນນະ. ເພາະວ່າກ້ອນສ່ຳໃດ? ພະອັດຖະກະຖາຈານບອກວ່າກ້ອນສ່ຳໝາກຕູມ. ເຮົາຄິດວ່າມັນຊິໃຫຍ່ສ່ຳໃດລະ? ກ້ອນສ່ຳໝາກຕູມ. ໝາກຕູມ ເອົາ ບັດທີນີ້ ໂອ້ ຄັນກ້ອນສ່ຳໝາກຕູມ ພະພຸດທະເຈົ້າ ພະໂພທິສັດຄືຊິມົມໃສ່ປາກໄດ້ ຊິວ່າເນາະ ຄືຊິ ມັນກ້ອນໃຫຍ່. ໝາກຕູມນີ້ມັນກໍມີໝາກຕູມນ້ອຍ ໝາກຕູມໃຫຍ່ເດ້. ເດ້ ໝາກຕູມນີ້ ມັນກໍມີໜ່ວຍນ້ອຍໜ່ວຍໃຫຍ່ຂະໜາດ ໜ່ວຍນ້ອຍກໍມີ ໜ່ວຍໃຫຍ່ກໍມີນະ. ເພາະສະນັ້ນກໍຊິສ່ຳພໍດີຄຳຫັ້ນລະນະ 49 ກ້ອນພໍດີຄຳ. ສະແດງວ່າ 49 ກ້ອນນີ້ກໍຫຼາຍເຕີບ ສະແດງວ່າຖາດທອງຄຳນີ້ກໍຕ້ອງຖາດໃຫຍ່ນະ. ເພິ່ນກໍສະເຫວີຍທັງໝົດແລ້ວເດ້ 49 ກ້ອນນະ ສະເຫວີຍທັງໝົດເລີຍ. ຫຼັງຈາກສະເຫວີຍແລ້ວ ຈັ່ງໃດບັດນີ້? ກໍລອຍຖາດທອງຄຳເນາະ ລອຍຖາດ ລອຍຖາດໄປແລ້ວກໍສ່ຽງອະທິຖານວ່າ ຖ້າຫາກວ່າຈະໄດ້ຕັດສະຮູ້ອະນຸດຕະລະສຳມາສຳໂພທິຍານ ກໍຂໍໃຫ້ຖາດນີ້ຈົ່ງລອຍທວນກະແສນ້ຳ ແຕ່ຖ້າຫາກບໍ່ໄດ້ຕັດສະຮູ້ກໍລອຍໄປຕາມກະແສນ້ຳນະ. ອຸປະມາເໝືອນກັບວ່າ ການຕັດສະຮູ້ນີ້ນະ ມັນກໍຕ້ອງເປັນຂອງທີ່ທວນກະແສຂອງຊາວໂລກ ທວນກະແສກິເລດນະ ທວນກະແສຂອງໃຈ. ຖາດນັ້ນກໍລອຍໄປໄດ້ປະມານ 80 ສອກ ລອຍທວນກະແສນ້ຳໄປ ແລ້ວກໍຕົກລົງ ຈົມລົງໄປຢູ່ພົບຂອງພະຍານາກ ຈົມລົງໄປ ແລ້ວກໍສຽງດັງກິ້ງເນາະ ຖາດມັນກະທົບກັນກັບຖາດອີກສາມໃບ ເປັນສີ່ໃບ. ຕອນນັ້ນກາລະນາຄະລາດກໍນອນຢູ່ເນາະ ແລ້ວກໍຕື່ນຂຶ້ນມາ ໂອ້ ມື້ວານນີ້ພະພຸດທະເຈົ້າກໍຕັດສະຮູ້ໄປແລ້ວອົງໜຶ່ງ ມື້ນີ້ກໍຕັດສະຮູ້ອີກແລ້ວເນາະ. ແຕ່ຄວາມຈິງແລ້ວຫັ້ນ ພຸດທັນດອນໜຶ່ງນະ ເປັນຊ່ວງໄລຍະເວລາຍາວນານ ລະຫວ່າງສາສະໜາຂອງພະພຸດທະເຈົ້າອົງໜຶ່ງໄປຫາສາສະໜາຂອງພະພຸດທະເຈົ້າອົງໜຶ່ງນະ ກໍຍາວນານເດ້. ແຕ່ວ່າພະຍານາກນະນອນພຸດທັນດອນໜຶ່ງຈັ່ງຕື່ນ ສະແດງວ່າ ໂອ້ ນອນຍາວນານເດ້ເນາະ. ເປັນຫຍັງຄືເປັນເຊັ່ນນັ້ນ? ແຕ່ກ່ອນນະ ລາວເປັນເນນນ້ອຍ ອຸປະຖາກຄູບາອາຈານຫຼາຍອົງນະ ຫຼາຍຮ້ອຍອົງ ອຸປະຖາກ ຈົນບໍ່ໄດ້ມີເວລານອນພັກກາງເວັນນະນະ. ລາວກໍເມື່ອຍເນາະ ໂອ້ຍ ດ້ວຍບຸນກຸສົນທີ່ໄດ້ອຸປະຖຳປະຖາກຄູບາອາຈານນີ້ ຂໍໃຫ້ຂ້າພະເຈົ້ານີ້ໄດ້ນອນແຊບໆເດີນະ. ສຸດທ້າຍດ້ວຍບຸນກຸສົນນັ້ນ ລາວຕາຍໄປກໍໄປເກີດເປັນພະຍານາກນະ. ກະບຸນກຸສົນຕອນນັ້ນກໍເຮັດໃຫ້ລາວນີ້ນອນແບບເຕັມອີ່ມເລີຍນະ ພຸດທັນດອນໜຶ່ງຈຶ່ງຕື່ນ. ແຕ່ວ່າກ່ອນຕາຍລາວກໍຕ້ອງມີຄວາມຫຼົງ ສະແດງວ່າຕ້ອງມີຄວາມຫຼົງ ເພາະວ່າຄວາມຫຼົງນີ້ ໂມຫະນີ້ເປັນເຫດ ເປັນປັດໄຈນຳໄປເກີດເປັນສັດເດຍລະສານ ເພາະວ່າພະຍານາກນີ້ກໍເປັນສັດເດຍລະສານເດ້ ບໍ່ແມ່ນມະນຸດ ບໍ່ໄດ້ບັນລຸທຳຄືມະນຸດເດ້ ບໍ່ໄດ້ປະເສີດສ່ຳມະນຸດ. ແຕ່ວ່າດ້ວຍບຸນກຸສົນກໍ ພໍເມື່ອເກີດໃນພົບນັ້ນ ບຸນກຸສົນກໍສົ່ງຜົນ ກໍທຳໃຫ້ເປັນຜູ້ນອນເຕັມອີ່ມເລີຍນະ ພຸດທັນດອນໜຶ່ງຈຶ່ງຕື່ນນະ. ເຮົາກໍພ ພໍຂ້າມໄປກໍລອງໄປຄົ້ນຫາທາດລອງເບິ່ງ ເຄຍຫາແຖວຂີ້ດິນຊາຍຊັ້ນນະເນາະ. ແລ້ວຕໍ່ມາເນາະ ພະພຸດທະເຈົ້າກໍໄດ້ມາຕັດ ມື້ໃກ້ຈະປະລິນິບພານ ເພິ່ນຕັດວ່າບິນທະບາດທີ່ໄດ້ອານິສົງຫຼາຍຈະມີຢູ່ສອງຄາວ ຄືບິນທະບາດທີ່ນາງສຸຊາດາຖວາຍໃນມື້ຈະຕັດສະຮູ້ ແລ້ວກໍບິນທະບາດທີ່ນາຍຈຸນທະສຸກະລິກໄດ້ຖວາຍມື້ຈະປະລິນິບພານ. ບິນທະບາດສອງຄັ້ງນີ້ມີອານິສົງຫຼາຍນະ. ນາງສຸຊາດານີ້ກໍມີອານິສົງຫຼາຍ ທີ່ໄດ້ຖວາຍອາຫານໃນມື້ທີ່ພະພຸດທະເຈົ້າຈະໄດ້ຕັດສະຮູ້ ມື້ພະໂພທິສັດຈະໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າເນາະ. ສ່ວນບ້ານນີ້ກໍເປັນບ້ານຂອງພໍ່ແມ່ລາວ. ຖາມວ່າໃຫຍ່ສ່ຳໃດ? ໃຫຍ່ກວ່ານີ້ ໃນຄັ້ງພຸດທະການໃຫຍ່ກວ່ານີ້ເນາະ ເພາະວ່າມີບໍລິວານຕັ້ງເປັນຮ້ອຍເປັນພັນນະ ບໍລິວານນະນະ ກໍຕ້ອງໃຫຍ່. ເພາະວ່າຂະໜາດຖາດຖວາຍນະ ຍັງເປັນຖາດທອງຄຳເລີຍ ພວກບ່ວງ ພວກຫຍັງຕ່າງໆນີ້ກໍ ໂອ້ ຕ້ອງເປັນທອງຄຳເນາະ ເຄື່ອງໃຊ້ຫຍັງຕ່າງໆນະ ສະແດງວ່າລວຍແຮງ ເພາະວ່າເປັນແມ່ທັບເດ້ ພໍ່ຂອງລາວກໍເປັນແມ່ທັບ. ແລ້ວບາດທີນີ້ຮູ້ໄດ້ຈັ່ງໃດວ່າບ່ອນນີ້ເປັນບ້ານຂອງນາງສຸຊາດາ? ຮູ້ໄດ້ຈັ່ງໃດ? ກໍຮູ້ໄດ້ຈາກເສົາອະໂສກ ທີ່ພະເຈົ້າອະໂສກມະຫາລາດນະ ໄດ້ຕາມໄປທຸກຫົນທຸກແຫ່ງ ໂດຍມີພະໂມກຄັນລິບຸດຕິດສະເຖລະ ຜູ້ເປັນອາຈານຂອງພະມະຫາໂມກຄັນລານະນີ້ພາໄປ ຜູ້ເປັນອາຈານຂອງພະເຈົ້າອະໂສກມະຫາລາດນີ້ພາໄປເນາະ ພາໄປ. ພະເຈົ້າອະໂສກມະຫາລາດໄປແຕ່ລະບ່ອນກະໄດ້ສ້າງເສົາອະໂສກໄວ້. ເສົາອະໂສກນີ້ເປັນເສົາຫີນໜັກເປັນ 10 ຕັນ 20 ຕັນພຸ້ນເດ້ເນາະ ແລ້ວກະໝ່ອງເທິງຍອດເສົາກໍຈະແກະສະຫຼັກເປັນທຳມະຈັກແດ່ ເປັນສິງໂຕແດ່ ເປັນຊ້າງແດ່ ເປັນງົວແດ່ ແຕ່ລະບ່ອນກໍຈະແຕກຕ່າງກັນ ແກະສະຫຼັກໄວ້ ແລ້ວກໍຝັງໄວ້ເປັນເສົາຫີນໃຫຍ່ ຝັງໄວ້ເປັນໝຸດໝາຍ. ພໍເມື່ອການເວລາຜ່ານໄປ ຜ່ານໄປ ເສົາກໍຍັງຄົງຢູ່ເນາະ ຕໍ່ໃຫ້ສະຖານທີ່ນັ້ນມັນປ່ຽນແປງໄປ ແຕ່ວ່າເສົາຍັງຄົງຢູ່. ຕໍ່ມາ ພະຖັງຊຳຈັງ ເປັນພິກຂຸຊາວຈີນ ໄດ້ມາສຶກສາທີ່ປະເທດອິນເດຍໃນຊ່ວງ ພ.ສ. 900 ຫຼັງຈາກທີ່ພະສຳມາສຳພຸດທະເຈົ້າສະເດັດດັບຂັນທະປະລິນິບພານໄປແລ້ວ ກໍມາສຶກສາທີ່ປະເທດອິນເດຍ ກໍໄດ້ຕາມໄປຕາມຈາລຶກຂອງພະເຈົ້າອະໂສກມະຫາລາດນີ້ແຫຼະ ຕາມເສົາອະໂສກຫັ້ນກໍໄປ ແລ້ວເພິ່ນກໍຂຽນໄວ້ລະອຽດເລີຍເດ້ ບ່ອນນີ້ບ້ານນາງສຸຊາດາ ຫ່າງຈາກຕົ້ນໂພໄປທາງດ້ານທິດນັ້ນທິດນີ້ ຫ່າງເທົ່ານັ້ນເທົ່ານີ້ເມັດນະ ຖ້າໄລ່ເປັນພາສາບ້ານເຮົານະ ແຕ່ລະບ່ອນລາວກໍຂຽນໄວ້ເປັນລາຍລະອຽດຈັ່ງຊີ້. ແລ້ວຕໍ່ມານັກໂບລານະຄະດີເນາະ ໂດຍສະເພາະ ອາເລັກຊານເດີ ຄັນນິງແຮມ ຊາວອັງກິດ ມາກໍມາຂຸດຄົ້ນ ແລ້ວກໍຕາມໄປຕາມບັນທຶກຂອງພະຖັງຊຳຈັງນະ ກໍເຫັນອີ່ຫຼີຫັ້ນນະ ກໍເຫັນອີ່ຫຼີ. ແລ້ວກໍມີການກໍ່ສະຖູບເພີ່ມເຕີມຂຶ້ນມາເລື້ອຍໆ ເລື້ອຍໆ ກໍໃຫຍ່ຂຶ້ນມາເລື້ອຍໆ ກໍຖືວ່າເປັນໝຸດໝາຍວ່າບ່ອນນີ້ເປັນບ້ານຂອງນາງສຸຊາດານະ. ນອກຈາກເປັນຜູ້ຖວາຍເຂົ້າມະທຸປາຍາດແກ່ພະສຳມາສຳພຸດທະເຈົ້າແລ້ວ, ນາງສຸຊາດານີ້ກໍເປັນປະຖົມອຸບາສິກາ, ເປັນປະຖົມອຸບາສິກາ ກະໄດ້ຖືພະພຸດ ພະທຳ ເປັນສະລະນະເນາະ. ລາວໄດ້ເປັນອຸບາສິກາຄົນທຳອິດເດ້ ເປັນອຸບາສິກາຄົນທຳອິດ. ເພາະສະນັ້ນກໍເປັນຄົນພິເສດ ເປັນຄົນປະຫວັດສາດນະ ກໍເປັນທີ່ຈາລຶກ ເປັນທີ່ໜ້າຈົດຈຳ. ເປັນຫຍັງລາວກໍຕັ້ງຄວາມປາດຖະໜາເດ້. ຄົນທີ່ຈະໄດ້ຕຳແໜ່ງຕ່າງໆນີ້ ຕ້ອງມີການຕັ້ງຄວາມປາດຖະໜາ. ບໍ່ແມ່ນວ່າຢູ່ຊື່ໆກໍໄດ້ ຕ້ອງມີເຫດ ຕ້ອງມີປັດໄຈ. ໃນສະໄໝຄັ້ງພະພຸດທະເຈົ້າພະນາມວ່າປະທຸມມຸດຕະລະເນາະ ລາວກໍເຫັນພະພຸດທະເຈົ້າໄດ້ແຕ່ງຕັ້ງອຸບາສິກາຜູ້ໜຶ່ງໄວ້ໃນຕຳແໜ່ງວ່າເປັນຜູ້ເລີດກວ່າອຸບາສິກາທັງຫຼາຍ ຜູ້ເຖິງສະລະນະກ່ອນໝູ່. ລາວກໍຢາກເປັນນະ ກໍໄດ້ຖວາຍທານຕະຫຼອດເຈັດມື້ ນິມົນພະພຸດທະເຈົ້າພ້ອມດ້ວຍພະພິກຂຸສົງມາຮັບທານ ຖວາຍທານ ແລ້ວກໍຕັ້ງຄວາມປາດຖະໜາ ແລ້ວກໍໄດ້ຮັບພະຍາກອນວ່າຈະໄດ້ຕຳແໜ່ງນີ້ ແລ້ວກໍສັ່ງສົມບຸນກຸສົນເລື້ອຍມາ ຈັ່ງໄດ້ເດ້ເນາະ. ເພາະສະນັ້ນ ເຮົາຄັນຢາກໄດ້ຕຳແໜ່ງໃດຕຳແໜ່ງໜຶ່ງ ຫຼືຢາກຈະເປັນຄົນພິເສດທາງດ້ານໃດດ້ານໜຶ່ງນີ້ນະ ເຮົາກໍຕ້ອງສ້າງເຫດສ້າງປັດໄຈ. ຄັນຢາກເປັນຫົວໜ້າໝູ່ ເຮັດຫຍັງທຳຫຍັງກໍຕ້ອງເຮັດກ່ອນໝູ່ ຕ້ອງຄິດກ່ອນໝູ່ ຕ້ອງເປັນຜູ້ລິເລີ່ມ. ບໍ່ແມ່ນວ່າລໍໃຫ້ຄົນອື່ນຊວນນະ. ຄັນຄົນອື່ນຊວນນີ້ກໍເປັນລູກນ້ອງເຂົາ ແຕ່ຄັນຜູ້ໃດຄິດກ່ອນ ອອກຄວາມຄິດກ່ອນ ຜູ້ນັ້ນກໍຈະເປັນຫົວໜ້າ ຫຼືວ່າໄດ້ຫຍັງກໍຈະໄດ້ກ່ອນໝູ່. ເວລາຄິດຢາກເຮັດບຸນເຮັດກຸສົນກໍຟ້າວເຮັດ, ເວລາໄດ້ກໍຈະໄດ້ກ່ອນໝູ່, ບັນລຸທຳກໍຈະໄດ້ບັນລຸກ່ອນໝູ່. ນາງນີ້ໃນບັນດາອຸບາສິການີ້ ນາງກໍບັນລຸທຳກ່ອນໝູ່ນະ, ເພາະວ່ານາງຕັ້ງຄວາມປາດຖະໜາມາເດ້ນະ. ເຮົາຄືກັນ, ຄັນຄິດອີ່ຫຍັງ ທຳອີ່ຫຍັງ ແລ້ວກໍຊ່ວງໃດທີ່ຈິດເປັນບຸນເປັນກຸສົນປຶບ ຄິດແລ້ວກໍຟ້າວເຮັດທັນທີ. ພະພຸດທະເຈົ້າຕັດວ່າ ອະພິດທະເລຖະ ກັນລະຍານີ ປາປາຈິຕັງ ນິວາລະເຍ ທັນຕັງຫິ ກະລະໂຕ ປຸນຍັງ ປາປັດສະມິງ ລະມັນຕິ ມະໂນ. ບຸກຄົນຄວນຟ້າວກະທຳຄວາມດີ, ເພາະເມື່ອກະທຳຄວາມດີຊ້າ ໃຈຈະຍິນດີໃນບາບ. ຊ່ວງໃດທີ່ໃຈຢາກຈະເຮັດບຸນເຮັດກຸສົນກໍຟ້າວເຮັດ, ແຕ່ຖ້າຄັນເຮັດຊ້າ ການເວລາຜ່ານໄປ ໃຈມັນກໍຈະຍິນດີໃນບາບ, ກໍບໍ່ຢາກເຮັດບຸນແລ້ວບັດນີ້ນະ. ຊ່ວງຄິດຢາກເຮັດບຸນແນວໃດກໍຟ້າວເຮັດເນາະ. ເວລາໄດ້ບຸນກຸສົນສົ່ງຜົນກໍຈະໄດ້ເປັນທີ່ພໍອົກພໍໃຈ. ຄັນເຮັດກ່ອນໝູ່ກໍໄດ້ກ່ອນໝູ່, ຄັນເຮັດນຳຫຼັງໝູ່ກໍໄດ້ນຳຫຼັງໝູ່ເນາະ. ນາງນີ້ກໍຕັ້ງຄວາມປາດຖະໜາກ່ອນໝູ່ ເປັນປະຖົມອຸບາສິກາ. ກໍຂໍໃຫ້ເຮົາທ່ານທັງຫຼາຍຈຳໄວ້, ອຸບາສິກາຄົນທຳອິດທີ່ເຖິງສະລະນະກ່ອນໝູ່ກໍຄືນາງສຸຊາດາ ຜູ້ຖວາຍເຂົ້າມັດທຸປາຍາດໃນວັນທີ່ພະພຸດທະເຈົ້າຕັດສະຮູ້ ກໍຄືນາງສຸຊາດາເນາະ ໄດ້ຖວາຍ ກໍເປັນທີ່ຈົດຈຳ. ແລະເຮົາກໍມາເບິ່ງບ້ານເບິ່ງເຮືອນຂອງນາງໃນສະຖານທີ່ນີ້. ຜູ້ໃດຈະເອົາເປັນຕົວຢ່າງ ຜູ້ໃດຈະເອົາເປັນຕົວຢ່າງນະ ກໍເຮັດຕາມ ທຳຕາມນະ ກໍເອົາເປັນ ຖືເປັນໄອດອນກໍໄດ້ເນາະ. ແລ້ວກໍຄະນະທົວນີ້ ເວລາມາແຕ່ລະເທື່ອກໍ ຄະນະທົວກໍຕ້ອງມາຕະຫຼອດ ບ້ານນາງສຸຊາດາ ເພາະເປັນບຸກຄົນທີ່ສຳຄັນ. ກໍຖືວ່າເປັນສະຖານທີ່ທີ່ຄະນະທົວທຸກຄະນະຕ້ອງມາ. ຄືມາປຶບນີ້ ບາງເທື່ອບາງຄະນະນີ້ ມາຮອດປຶບ ເຂົ້າພັກໂຮງແຮມ ເອົາເຄື່ອງເຂົ້າພັກໂຮງແຮມປຶບນີ້ ຈະຟ້າວມາພີ້ກ່ອນໝູ່ເລີຍເດ້. ຈະມາບ້ານນາງສຸຊາດາ ແລ້ວຈັ່ງຄ່ອຍໄປຕົ້ນໂພນະ. ບາງເທື່ອບາງຄະນະ ເວລາມັນ ບາງເທື່ອມາຮອດຊ່ວງບ່າຍຊ່ວງຄ່ຳແລ້ວ ກໍອາດຈະບໍ່ມາ ກໍຈະໄປຕົ້ນໂພກ່ອນ ແລ້ວຈັ່ງຄ່ອຍມາພີ້ຊີ້ນະ ນະ. ແຕ່ວ່າຄະນະເຮົາໄປພຸ້ນກ່ອນ. ທີ່ຈິງອາດຕະມາມື້ເຊົ້ານີ້ວ່າຢາກໄປຂະຍາສີສະກ່ອນ ແລ້ວຈັ່ງມາດົງຄະສິລິ ແລ້ວກໍຈະມານີ້ເນາະ. ອັນນີ້ກະເລົ່າໃຫ້ຟັງສ່ຳນີ້ ກໍບໍ່ໄດ້ມີປະຫວັດຫຍັງຫຼາຍ. ນາງສຸຊາດາ ຖືວ່າເປັນລູກຂອງແມ່ທັບເສນີຍະນະ ແລ້ວກໍເປັນຜູ້ຖວາຍເຂົ້າມັດທຸປາຍາດ. ບາດທີນີ້ເຮົາກໍຈະໄດ້ເດີນປະທັກສິນເນາະ ປະທັກສິນ ກະລະລຶກເຖິງຄຸນພະລັດຕະນະໄຕຫັ້ນແຫຼະນະ ແລ້ວກະລະລຶກເຖິງຄຸນງາມຄວາມດີ ແລະເຮົາໄດ້ບຸນໄດ້ກຸສົນກະໃຫ້ລະລຶກເຖິງນາງສຸຊາດານຳເນາະ ເປັນຕົວຢ່າງ. ບາດທີນີ້ ຄັນແລ້ວຈາກນີ້ແລ້ວ ເຮົາຊິຂີ່ລົດໄປ ຫຼືຊິພາກັນຍ່າງ? ຮະ? ລົດບໍ່ແນ່ເດີ.